Nyob zoo, ntawm no kuv yog Nyiaj Tub Lauj na. Qhia rau peb sawv daws es kom peb sawv daws tau paub hais tias kuv yog me nyuam Hmoob, kuv lub npe hu Nyiaj Tub Lauj. Txij no mus kuv yuav los hais ua lus Nplog na. Kuv sob lus kuv yuav los hais no yog Hmoob Cob Fab. Cov lus no yog xa rau cov kwv tij neej tsa, cov kwv tij Hmoob Cob Fab, los yog cov Hmoob hav zoov. Cov lus no yog kuv muab tham ua lus Nplog, vim tias peb cov Hmoob yog cov nyob rau lub teb chaws Los Tsuas thiab raws ua Cob Fab. ສະບາຍດີພໍ່ແມ່ພີ່ນ້ອງທຸກຄົນທີ່ຮັກແພງ ແລະ ນັບຖື. ມື້ນີ້ ຕອນນີ້ ຂ້າພະເຈົ້າຊິມາເວົ້າເຖິງມົ້ງເຈົ້າຟ້າ ແລ້ວກໍເວົ້າຄວາມນີ້ໃຫ້ໄປເຖິງທຸກໆຄົນທີ່ຍັງຢູ່ປ່າຢູ່ດົງ ໃຫ້ພວກເຈົ້າໄດ້ຍິນວ່າ ເຍຍຕູ້ເຫຼົ້າ ທີ່ຢູ່ອາເມລິກາ ຢູ່ເນບຣາສກາ ຂ້ອຍໄດ້ເອົາທີ່ຢູ່ຂ້ອຍ ແລະ ກັບໂທລະສັບຂອງຂ້ອຍ ໃສ່ຫົວຂໍ້ພ້ອມແລ້ວ. ອັນນີ້ເພື່ອໃຫ້ພວກເຈົ້າໝັ້ນໃຈວ່າຂ້ອຍແມ່ນຜູ້ໃດ. ຄົນຕົວຈິງ ເວົ້າຈິງ ເຮັດຈິງ ທຳຈິງ ເວົ້າໄດ້ເຮັດໄດ້. ຂ້ອຍຂໍສາບານ ແລະ ກະຂໍເວົ້າໃຫ້ພວກເຈົ້າຮູ້ໄດ້ວ່າ ທີ່ຢູ່ຂອງຂ້ອຍ ໂທລະສັບຂອງຂ້ອຍ ແລະ ໂຕຂອງຂ້ອຍເອງນີ້ ມາຂໍເວົ້າໃຫ້ພີ່ນ້ອງມົ້ງເຈົ້າຟ້າ ທີ່ຢູ່ປ່າຢູ່ດອຍໄດ້ 40 ກວ່າປີມານີ້ນີ້ ໃຫ້ພວກເຈົ້າຮູ້ໄດ້ວ່າ ພວກທີ່ຢູ່ໃນປະເທດອາເມລິກາ ພວກນີ້ບາງຄົນຮອດບໍ່ມີເຮືອນຢູ່ ບາງຄົນຮອດບໍ່ມີເຮືອນ ເຮົາມາຢູ່ປະເທດອາເມລິກາຊື່ໆ. ຄັນຊັ້ນພວກເຈົ້າຜູ້ທີ່ຄິດວ່າພວກນີ້ນີ້ຊິເຮັດໄດ້ແມ່ນຫຍັງໃຫ້ພວກເຈົ້າ 40 ກວ່າປີ ພີ່ນ້ອງ. ຂ້ອຍຊິອະທິບາຍໜ້ອຍໜຶ່ງໃຫ້ພວກເຈົ້າຟັງວ່າ ຄືລັດຖະບານລາວດຽວນີ້ນີ້ ເຂົາເຮັດ 30 ປີ ດຽວນີ້ເປັນແນວໃດ? ມີປະເທດ ມີຜູ້ນຳ ແຕ່ເຮົາເຮັດໄດ້ 43 ປີມານີ້ ເຮົາເຮັດໄດ້ຫຍັງ? ລູກເຕົ້າຂອງພວກເຈົ້າທີ່ເກີດຢູ່ປ່າ ດຽວນີ້ 40 ກວ່າປີລະ ຢ່າງໜ້ອຍໆ 35 ປີ 37 38 39 ປີລະ 40 ປີລະ ແລ້ວພວກເຂົາມີຊີວິດຢູ່ແບບໃດ? ຂ້ອຍເຫັນພາບ ເຫັນທຸກຢ່າງທີ່ພວກເຈົ້າມີ ການຮຽກຮ້ອງ ການຮ້ອງຂໍຂອງພວກເຈົ້າມາໃຫ້ສະຫະປະຊາຊາດ ແລ້ວພວກນີ້ນີ້ ທີ່ເປັນຄົນມົ້ງຂອງເຮົາຢູ່ອາເມລິການີ້ນະ ຄືຫວ່າງກີ້ຂ້ອຍເວົ້າ ເກືອບບໍ່ມີທີ່ຢູ່ ເກືອບບໍ່ມີເຮືອນຢູ່ ໄປເຊົ່າເຂົາຢູ່ ແລ້ວກະຕົວະຍົວະຫຼອກລວງ ຕະຫຼອດ 40 ກວ່າປີມານີ້ນີ້ ມັນພໍແລ້ວ. ຂ້ອຍຮັກພວກເຈົ້າ ແຕ່ວ່າຂ້ອຍບໍ່ຮູ້ຈັກວ່າຂ້ອຍຊິຮັກແນວໃດ. ຄັນຊັ້ນຈຶ່ງໄດ້ເອົາຄລິບໂຕນີ້ເວົ້າສະເປຊຽວມາໃຫ້ພວກເຈົ້າ ຫຼືວ່າເວົ້າມາໃຫ້ພວກເຈົ້າໂດຍຕົງເລີຍວ່າ ອອກມາຊະ. ຄັນພວກເຈົ້າອອກມາ ຂ້ອຍຜູ້ນີ້ນີ້ ຊິຫາວິທີ ຊິເອົາວິທີ ຊິໃຫ້ພວກເຈົ້າມາເປັນປະຊາຊົນທີ່ຖືກຕ້ອງ. ຂ້ອຍຢູ່ອາເມລິກາ ຂ້ອຍກໍບໍ່ຮູ້ລັດຖະບານຄືກັນ ແຕ່ຂ້ອຍມີຄວາມເຊື່ອໝັ້ນວ່າ ດ້ວຍຄວາມສາມາດຂອງຂ້ອຍ ຂ້ອຍເຮັດໄດ້. ແລ້ວຂໍຝາກໃຫ້ພີ່ນ້ອງທີ່ວ່າພວກເຈົ້າຢູ່ເມືອງລາວ ທີ່ມາເປັນປະຊາຊົນແລ້ວ ຫຼືວ່າມາລວມແລ້ວ ມາໄດ້ຫຼາຍປີແລ້ວ ຝາກໂຕນີ້ໄປໃຫ້ພວກເຂົາ. ແລ້ວພວກເຈົ້າທີ່ວ່າກຳລັງເບິ່ງຂ້ອຍຢູ່ນີ້ນີ້ນະ ທີ່ຢູ່ຂ້ອຍ ທະລະສັບຂອງຂ້ອຍ. ພວກເຮົາມາຢູ່ອາເມລິກາ ຮ່ຳຮຽນ ມີຄວາມຮູ້. ຖ້າຜູ້ໃດກ້າ ມີຄວາມສາມາດຂະໜາດຂ້ອຍ ພວກເຈົ້າຈຶ່ງເຊື່ອ. ເອົາທີ່ຢູ່ຂອງຂ້ອຍຕີເຂົ້າໄປວ່າ ເຮືອນຫຼັງນີ້ ທີ່ຢູ່ໂຕນີ້ແມ່ນຊື່ຂ້ອຍບໍ່? ແລ້ວພວກທີ່ວ່າມາບອກພວກເຈົ້າວ່າ ຢູ່ເດີ ຊິມີປະເທດເດີ ຢູ່ເດີ ຊິໄດ້ປະເທດນີ້ເປັນປະເທດມົ້ງຫັ້ນນະ ຂ້ອຍບອກໃຫ້ພວກເຈົ້າເລີຍວ່າ 40 ກວ່າປີມານີ້ ຄວາມທຸກ ຄວາມຍາກລຳບາກ ມັນພໍແລ້ວ ມັນພໍແລ້ວ. ພວກເຈົ້າຊິຕາຍໄປຈັກຄົນຕື່ມອີກ? ຂ້ອຍກໍບໍ່ຮູ້ວ່າພວກເຈົ້າຊິມີຫຼາຍສ່ຳໃດ, ແຕ່ວ່າສິ່ງທີ່ພວກເຈົ້າຢູ່ປັດຈຸບັນນີ້ ພວກເຈົ້າຕົວະພວກເຈົ້າ, ເຂົາຕົວະພວກເຈົ້າ. ແຜ່ນດິນຕອນນີ້ນີ້ເປັນແຜ່ນດິນຂອງທຸກຄົນ, ແຕ່ບໍ່ແມ່ນແບບພວກທີ່ຕົ້ມຕຸນພວກເຈົ້າ, ພວກທີ່ຕົວະພວກເຈົ້າໝົດ, ລຸ້ນພໍ່ພວກເຈົ້າ ມາລຸ້ນລູກລຸ້ນຫຼານພວກເຈົ້າດຽວນີ້ ເຂົ້າກໍບໍ່ມີກິນ, ຕ້ອງໄປເອົາກອນຢົງອັນທີ່ຟາດໆນະ. ຂ້ອຍໄດ້ສຳຜັດມາແລ້ວ, ຂ້ອຍຄົນນີ້ໄດ້ສຳຜັດມາແລ້ວ. ຄັນຊັ້ນຂ້ອຍຈຶ່ງຮຽກຮ້ອງໃຫ້ພວກເຈົ້າອອກຈາກພູຈາກປ່າ, ອອກມາເປັນປະຊາຊົນທີ່ວ່າຖືກຕ້ອງຕາມກົດໝາຍ, ແລະ ຂ້ອຍຮັບຮອງໃຫ້ພວກເຈົ້າວ່າ ຂ້ອຍມີວິທີທີ່ຊ່ວຍພວກເຈົ້າໄດ້. ບັນຫາສຳຄັນປັດຈຸບັນນີ້ ໃຫ້ພວກເຈົ້າຮູ້ໄດ້ວ່າ ສະຫະປະຊາຊາດ ກ່ອນເຂົາຊິຊ່ອຍພວກເຮົາທຸກຄົນ, ກ່ອນເຂົາຊິເຮັດໄດ້ຄືພວກນີ້ເວົ້າຫັ້ນນະ, ຍັງຢູ່ໄກເກີນໄປ. ຄັນຊັ້ນດ້ວຍຄວາມຮັກ, ດ້ວຍຄວາມແພງ, ດ້ວຍຄວາມເປັນຫ່ວງເປັນໃຍ, ຂ້ອຍ ຜູ້ທີ່ວ່າຮັກພວກເຈົ້າ ຈຶ່ງຝາກຄວາມໂຕນີ້ມາໃຫ້ພວກເຈົ້າ ແລ້ວເວົ້າເປັນພາສາລາວ. ໃຜຊິເວົ້າຫຍັງໃຫ້ຂ້ອຍ, ຂ້ອຍບໍ່ໄດ້ສົນໃຈ. ທີ່ຂ້ອຍສົນໃຈຢູ່ຕົງນີ້, ຢູ່ໃນສະຕະວັດນີ້, ສະຕະວັດທີ 21 ແມ່ນຄວາມຮູ້, ຄວາມຮັກຫອມ, ເອື້ອເຟື້ອເຜື່ອແຜ່. ເຮົາທຸກຄົນ ບໍ່ວ່າຊົນຊາດໃດ ຢູ່ໃນແຜ່ນດິນນັ້ນ, ເຮົາເປັນຊາດນັ້ນ, ເຮົາເປັນຄົນນັ້ນ. ຄືຂ້າພະເຈົ້າຢູ່ອາເມລິກາ, ເປັນສັນຊາດອາເມລິກາ, ເຊື້ອຊາດລາວ, ຊົນເຜົ່າມົ້ງ, ຄົນທົ່ວປະເທດອາເມລິກາຄືຄົນຂອງຂ້ອຍ, ຄືປະເທດຂອງຂ້ອຍ, ຄືພົນລະເມືອງທັງໝົດຂອງຂ້ອຍ. ຂ້ອຍມີສິດທີ່ຈະໄປເລືອກຕັ້ງເປັນຜູ້ນຳໄດ້ຄືກັນ. ມັນບໍ່ແມ່ນຍຸກສະໄໝສົງຄາມແລ້ວ. ຂ້ອຍຢາກຂໍຮ້ອງພວກເຈົ້າອອກ ເພື່ອຢ່າເປັນເຄື່ອງມືຂອງພວກນັກຕົ້ມຕຸນພວກນີ້. 40 ກວ່າປີທີ່ພວກເຈົ້າຮຽກຮ້ອງຮ້ອງຂໍມາ, ຂ້ອຍໄດ້ຍິນ, ຂ້ອຍຮູ້. ຄົນທີ່ຂ້າພວກເຈົ້າແມ່ນຕົວເຮົາເອງ, ແມ່ນຕົວພວກເຈົ້າເອງ, ແມ່ນພວກນີ້ເປັນພວກຂ້າພວກເຈົ້າ. ພວກນີ້ເຂົາເປັນສັນຊາດອາເມລິກາແລ້ວ. ເລື່ອງກົດໝາຍລະຫວ່າງປະເທດກັບປະເທດ ໃຫ້ພວກເຈົ້າເຂົ້າໃຈ. ຄັນຊັ້ນ ຂ້ອຍມາເວົ້າໂດຍຫຍໍ້ໆແບບນີ້ ແລະ ເຊີນຊວນທຸກຄົນ, ຕົ້ນຕໍແມ່ນພວກນັກສຶກສາ, ປັນຍາຊົນ, ບໍ່ວ່າຄົນລາວ, ຄົນມົ້ງ, ພວກເຈົ້າຊ່ອຍຂ້ອຍແດ່. ຢ່າງໜ້ອຍໆ ເຮົາຮັກສາຊີວິດຄົນທີ່ວ່າຍັງມີຢູ່. ຢ່າງໜ້ອຍໆ ເຮົາຮັກສາຄົນທີ່ວ່າບໍ່ຮູ້ອີ່ເໜ່ອີ່ເໜ່ຫຍັງເລີຍ. ຄັນຊັ້ນ ຂ້ອຍຈຶ່ງພະຍາຍາມເວົ້າມາໃຫ້ພວກເຈົ້າ, ໃຫ້ທຸກຄົນຮູ້ໄດ້ວ່າ ປັດຈຸບັນນີ້ພວກນັກຕົ້ມຕຸນພວກນີ້ນີ້ ມັນຮູ້ຢູ່ໃນໃຈຂອງມັນດີທີ່ສຸດວ່າ ມັນເຮັດບໍ່ໄດ້ຢູ່ແລ້ວ ແຕ່ມັນແກ່ໂຕລົງໄປແລ້ວ ມັນເຮັດຫຍັງບໍ່ໄດ້ແລ້ວ. ມີທາງດຽວທີ່ວ່າ ຫຼອກວ່າຊິມີປະເທດ ຫຼອກວ່າປະເທດຊິມາ ມັນບໍ່ມີດອກ. ເຮົາກັບຄືນໄປເບິ່ງວ່າ ມົ້ງເຮົາຢູ່ໝູ່ບ້ານເຮົາ ຊີວິດການເປັນຢູ່ຂອງເຮົາ ຄວາມຮູ້ຂອງເຮົາ ມັນຂະໜາດໃດຊື່ໆ. ຂ້ອຍຢາກຍົກຕົວຢ່າງໂຕໜຶ່ງໃຫ້ພວກເຮົາທຸກຄົນໄດ້ຟັງ. ການທີ່ຈະມາເປັນຜູ້ຫຼັກຜູ້ໃຫຍ່ໄດ້ ເປັນຜູ້ນຳໄດ້ ເບິ່ງປະທານາທິບໍດີໂອບາມາ ທ່ານເປັນຄົນດຳ ເປັນຫຍັງທ່ານສາມາດມາເປັນປະທານປະເທດຂອງປະເທດອາເມລິກາ ປະເທດມະຫາອຳນາດໄດ້? ຍ້ອນທ່ານບໍ່ໄດ້ຈຳແນກເຊື້ອຊາດເຜົ່າພັນ. ບໍ່ວ່າແຕ່ຄົນໃນປະເທດອາເມລິກາຮັກທ່ານເທົ່ານັ້ນ, ແຕ່ຄົນທັງໂລກຮັກທ່ານ. ແລ້ວຢູ່ປະເທດລາວເດ ເປັນຫຍັງທ່ານ ປານີ ທໍຕຸຍາ ຈຶ່ງມາເປັນຜູ້ນຳໄດ້ດົນຂະໜາດນີ້? ເຮົາກັບຄືນຍ້ອນໄປເບິ່ງວ່າພໍ່ຂອງທ່ານເປັນແນວໃດ? ພໍ່ຂອງທ່ານມີບົດບາດໃນປະເທດຕົວນັ້ນ ແລ້ວດຽວນີ້ທ່ານຈຶ່ງມາເປັນຜູ້ນຳ. ແລ້ວທ່ານເຄີຍເວົ້າບໍ່? ແລ້ວເຄີຍເຮັດບໍ່ວ່າຈຳແນກເຊື້ອຊາດເຜົ່າພັນ? ບໍ່. ອັນນີ້ການເປັນຜູ້ນຳ. ຈິດໃຈຂອງຄົນມົ້ງເຮົາ, ຈິດໃຈຂອງພວກເຮົາ ມັນຍັງບໍ່ໄດ້ຢູ່ໃນຈຸດສູງສຸດ. ຖ້າສະນັ້ນ ຂ້າພະເຈົ້າຈຶ່ງຍົກຜູ້ນຳສອງຄົນນີ້ມາໃຫ້ພວກທ່ານໄດ້ຮູ້ໄດ້ເຫັນ ໄດ້ເຂົ້າໃຈຈະແຈ້ງວ່າ ມັນບໍ່ແມ່ນແບບທຸກຄົນຄິດ, ມັນແມ່ນແບບທີ່ຂ້າພະເຈົ້າ ຫຼືວ່າຂ້ອຍເວົ້ານີ້. ຄັນຊັ້ນ ພໍ່ແມ່ພີ່ນ້ອງທີ່ເປັນເຈົ້າຟ້າ ເປັນຄົນທີ່ວ່າຍັງຢູ່ປ່າຢູ່ດົງ ແລະ ລຳບາກທຸກຍາກ ຈົ່ງອອກມາ. ອັນນີ້ເປັນຄວາມຮັກ ຄວາມໃຄ່ ຄວາມເປັນຫ່ວງເປັນໃຍ ທີ່ຂ້າພະເຈົ້າມີຕໍ່ພວກທ່ານ. ເຊື່ອເລີຍວ່າບໍ່ມີຜູ້ໃດທີ່ວ່າຈະກ້າມາເວົ້າແບບຂ້າພະເຈົ້າແລ້ວ. ບໍ່ມີແທ້ໆ. ຄົນທີ່ຮັກພວກເຈົ້າຄືຂ້ອຍຄົນນີ້. ຂ້ອຍຄົນນີ້ສາມາດບອກໃຫ້ທຸກຄົນທີ່ຮັກພວກເຈົ້າ ຊ່ອຍພວກເຈົ້າໄດ້. ຄັນຊັ້ນຂ້ອຍຜູ້ໜຶ່ງທີ່ອອກມາມື້ນີ້ນີ້ ຖ້າຜູ້ໃດບໍ່ເຊື່ອ ກໍເບິ່ງເອົາ ທີ່ຢູ່ຂອງຂ້ອຍ ໂທລະສັບຂອງຂ້ອຍ. ແລ້ວອັນນີ້ມາຈາກໃຈຜູ້ທີ່ວ່າມີຄວາມຮັກ ແລະ ມີຄວາມເປັນຫ່ວງເປັນໃຍທຸກຄົນ. ຄັນຊັ້ນອອກມາເດີ. ເອົາລະ ຂ້າພະເຈົ້າ ຫຼືວ່າຂ້ອຍ ເຍຍຕຸລໍ ເອົາຄຳນີ້ນີ້ມາຢຸດລົງຕົງນີ້ ແລະ ຂໍໃຫ້ທຸກຄົນຫັ້ນຊ່ອຍຂ້ອຍເອົາຄລິບຕົວນີ້ຂະຫຍາຍອອກໄປໃຫ້ມັນກວ້າງ ໃຫ້ມັນກວ້າງ ໃຫ້ມັນເຖິງພວກທີ່ວ່າຍັງເຊື່ອວ່າມີປະເທດ ແລະ ຍັງມີຄວາມຫວັງວ່າພວກຢູ່ອາເມລິກາ ຫຼືວ່າພວກຢູ່ບ່ອນນີ້ບ່ອນນັ້ນຊິມາຊ່ອຍ ຫຼືວ່າພະເຈົ້າຢູ່ເທິງຟ້າຊິມາຊ່ອຍ. ບໍ່ມີໃຜດອກມາຊ່ອຍ. ເຮົາຕ້ອງຮູ້ເຮົາ ເຮົາຕ້ອງຮັກເຮົາກ່ອນ. ເຮົາຕ້ອງເປັນຄົນດີ ແລະ ເປັນປະຊາຊົນໄດ້ກ່ອນ. ອັນນີ້ແມ່ນຂັ້ນຕົ້ນ ແລະ ຂັ້ນທີ່ວ່າເຮົາຊິມີຊີວິດ ພາລູກຫຼານຂອງເຮົາມາມີຊີວິດທີ່ດີ. ແລ້ວຂ້າພະເຈົ້າຂໍອຳລາເທົ່ານີ້. ອັນນີ້ແມ່ນເຍຍຕຸລໍ ຢູ່ໂອມາຮາ ເນບຣາສກາ. ຂໍຂອບໃຈ.